ຕົກ ຫຼືຄຸຕົກ? ຄຸແຕ່ເທີນະ. ຕົກເນາະ. ໂດຍ ບໍ່ເຄີຍເອົາສັບຕົກ. ປິ່ນໜ້າໃສ່ກ້ອງດີກວ່າ. ຫັນຂ້າງໃສ່ຕະຫຼອດ. ອ້າຍລະປິ່ນກ້ອງໃສ່ຈົນຕາລາຍລະ. ສ່ວນນ້ອງບຸນທະວີເພິ່ນນີ້ ເຂົາບໍ່ທັນມາເຂົ້າ. ລືມມາເຂົ້າບໍ່? ຍັງ ເຂົາບໍ່ໄດ້ມາເຂົ້າ ເມືອຮອດເຮືອນຊິ. ກະມາຄ່ຳນີ້ແລ້ວເນາະ ໄອ້ມາແປັບດຽວກໍແລ້ວເຂົ້າໃໝ່. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີຍາມແລງໆເດີ. ຍັງຢູ່ບ້ານວຽງໄຊຢູ່ຄືເກົ່າເດີທ່ານຜູ້ຊົມເດີ ເມືອງອາດສະພອນ ແຂວງສະຫວັນນະເຂດ. ຍາມແລງນີ້ກະນ້ອງໆເພິ່ນຊິພາໄປຕັກນ້ຳເດີທ່ານຜູ້ຊົມເນາະ. ຕັກນ້ຳໜຶ້ງເຂົ້າ ເປັນວິຖີຊີວິດຂອງສາວຜູ້ໄທ ເມືອງອາດສະພອນເດີທ່ານຜູ້ຊົມ. ໂອເຄ ເຂົ້າໄປຫານ້ອງໆເພິ່ນເລີຍເນາະ. ສະບາຍດີສາວ ໆ. ສະບາຍດີ. ໂຕ້ ບາດນີ້ຊິນຸ່ງແບບນີ້ບໍ່ ໄປຫາບນ້ຳບໍ່ເນາະ? ດຳໝົດຜົມຂ້ອຍ ຄັນນຸ່ງແບບນີ້ເດີ. ພໍດີໄໝ້ໝົດເນາະ. ໂອ້ຍ ບັດຕອນຕຳບັກຫຸ່ງວ່າບໍ່ໄດ້ແຕ່ງແບບນີ້ເນາະ. ໝົດເລີຍ. ທຳມະດາກໍຕອນຕຳບັກຫຸ່ງພຸ້ນແຫຼະເນາະ. ໂທ້ ບໍ່ນຶກບໍ່ຢາກຄິດສະພາບເລີຍຕອນນັ້ນ. FC ຄືຊິຫຼາຍ ເວົ້າຫຍອກນ້ອງເພິ່ນທ່ານຜູ້ຊົມເນາະ. ກະວ່າປະມານຈັກໂມງໄປຫາບນ້ຳ? ໄປຕອນນີ້ກໍໄດ້. ສ່ຳນີ້ກໍໄດ້ແລ້ວເນາະ ເລີ່ມໄດ້ແລ້ວ ເລີ່ມ 4 ໂມງກວ່າໆແລ້ວທ່ານຜູ້ຊົມ. ແຕ່ມື້ນີ້ມັນແດດແຮງ ແຕ່ວ່າປົກກະຕິເຂົາເຈົ້າກໍໄປຫາບນ້ຳສ່ຳນີ້ແລ້ວເນາະ ແຖວບ້ານກໍ ເພາະວ່າບໍ່ຈ່ອຍເລີ່ມເຫັນອັນຄົນໃນບ້ານໄປຫາບແລ້ວ ໄປຫາບນ້ຳ. ຍາມຄ່ຳໆ ແບບນ້ຳມັນໃກ້ຊິໝົດນະ. ນ້ຳໃນເຮືອນຊິໝົດ ຫຼືນ້ຳສ້າງ? ນ້ຳສ້າງນະ. ສ່ຳນີ້ຍັງໄດ້ບໍ່ຊະ? ໄດ້. ໂອ້ ຄ່ຳກວ່ານີ້ລະນ້ຳໝົດບໍ່? ແມ່ນ ແລ້ວກໍມັນຂຸ່ນພ້ອມ. ໂອ້ ມັນຂຸ່ນ ແລ້ວກໍຕ້ອງໄດ້ຖ້າແລ້ວເນາະ. ແມ່ນ. ໂອ້ ສະແດງວ່າຄັນຊ້າກວ່ານີ້ກໍບໍ່ໄດ້ນ້ຳກິນອີກ. ແນວນັ້ນເດ້ທ່ານຜູ້ຊົມເນາະ. ນ້ອງບຸນທະວີບໍ່ໄດ້ປ່ຽນຊຸດບໍ່? ປ່ຽນ. ປ່ຽນແລ້ວ? ຍັງບໍ່ ຫຼືປ່ຽນ? ຈັກໜ້ອຍມື້ປ່ຽນບໍ່? ໄປຫາບນ້ຳເດ້ເນາະ ເພາະຕ້ອງໄດ້ໃສ່ອັນ ແຂນສັ້ນກໍຕ້ອງໄດ້ໃສ່ຍາວກວ່ານີ້ໜ້ອຍໜຶ່ງເນາະ ແດດເຜົາ. ດຽວຄວາມງາມໄໝ້ໝົດເດ້. ມາມື້ໜ້າຍອດວິວບໍ່ດີເດ້ເນາະ. ໂອ້ຍ ດຳໝົດແຫຼະ ຂາຍ FC ອ້າຍຫາຍໝົດເນາະ. ຢູ່ກັບນ້ອງໆເພິ່ນນີ້ແຫຼະທ່ານຜູ້ຊົມເອີຍ EP 1 EP 2 EP 3 ເນາະ. ຝາກກົດໄລ ກົດແຊ ກົດຕິດຕາມເນາະ ກະເພື່ອມື້ໜ້າເຮົາມີໂອກາດເຮົາກໍຊິມາຢາມອີກ. ມື້ນີ້ກໍຢູ່ເຮືອນນ້ອງແຕນ ແລ້ວກໍນ້ອງບຸນທະວີເນາະທ່ານຜູ້ຊົມເນາະ. ຈາກນັ້ນເພິ່ນຊິພາໄປຫາບນ້ຳກິນ. ຄັນໄປຄ່ຳກວ່ານີ້ບໍ່ທັນເນາະ. ແມ່ນ. ນ້ຳມັນຊິແບບຂຸ່ນ. ຍາມແລງນີ້ງາມກວ່າຍາມເຊົ້າເນາະ. ຍາມເຊົ້າຍັງບໍ່ທັນແຕ່ງໂຕ ອັນບ່າວຈ່ອຍມາໄວໂພດເພິ່ນວ່າ. ຈົນນອນລືມຕື່ນ. ນອນລືມຕື່ນ. ໂອ້ ອັນມາຮອດມື້ເຊົ້ານີ້ນາງເອກຍັງທັນໄດ້ລ້າງໜ້າອາບນ້ຳເທົ່າໃດທ່ານຜູ້ຊົມ. ຕ້ອງໃຫ້ເວລານ້ອງເພິ່ນໄປແຕ່ງໂຕກ່ອນເນາະ. ຕ້ອງເຂົ້າໃຈຜູ້ສາວໄວລຸ້ນເຮົາທຳມະດາລະ. ໄປບໍ່ ຫຼືຍັງກ່ອນ? ເອົາອີກສັກໜ້ອຍບໍ່? ອີກສັກໜ້ອຍກ່ອນບໍ່? 4 ໂມງ. 4 ໂມງ. ຈັກນາທີ? 25 ເອົາອີກ 5 ນາທີ 30 ໄປ. 30 4 ໂມງເຄິ່ງກ່ອນເນາະ. 50 30. ເວົ້າໄປ. ນີ້ແຫຼະທ່ານຜູ້ຊົມ ນ້ອງໆສາວຜູ້ໄທເພິ່ນ ມີໂອກາດມື້ໜ້າຈະໃຫ້ນ້ອງເພິ່ນນຸ່ງສິ້ນ ນຸ່ງສິ້ນແບບອັນນັ້ນນະ ສາວລາວບ້ານເຮົາຫັ້ນນະ. ນຸ່ງສິ້ນຮັດເອິກ ຫຼືນຸ່ງສິ້ນຮັດອັນແອວ? ຮັດແອວ. ບຸນທະວີ ອຸກແຫຼະ. ເວົ້າຫຍອກ ອ້າຍເວົ້າຫຍອກຊື່ໆ. ໃຜຊິໄປວ່ານຸ່ງສິ້ນຮັດເອິກ ອັນນັ້ນອາບນ້ຳແລ້ວ ອັນນັ້ນເນາະ. ຈັກແຫຼະ ມື້ໜ້ານ້ອງເພິ່ນພາໄປລົງໜອງສະທ່ານຜູ້ຊົມ. ໄປງົມປາຄໍ່ ຈັບປາຄໍ່ພຸ້ນລະໂຕພຸ້ນລະເນາະ. ນານ້ອງແຕນເພິ່ນນີ້ມີປາຫຼາຍເດ້ທ່ານຜູ້ຊົມ. ໄປໃຫ້ນ້ອງບຸນທະວີມຸດຈັບປາຄໍ່ເນາະ. ຈັບບໍ່ເປັນ. ໂອ້ ບໍ່ເປັນກໍຈັບເລີຍ ຊິໄດ້ກິນເວົ້າ. ງົມຈັບຫັ້ນແຫຼະ. ຈັບຕົວດຽວພໍໄດ໋ ຢ່າຈັບສອງມືໄດ໋ ດຽວມັນຫຼຸດໝົດ. ຈັບປາສອງມືນີ້ບໍ່ໄດ້ກິນໄດ໋. ຫຍອກນ້ອງໆເພິ່ນ ທ່ານຜູ້ຊົມເນາະ. ຮ້ອນໆ ບ້ານມື້ນີ້ ບໍ່ມີພັດລົມ ບ້ານນ້ອງແຕນ ບ້ານນ້ອງບຸນທະວີນີ້. ແລ້ວກັບຈາກ EP ນີ້ ຈົບ EP ນີ້ກໍ EP ສຸດທ້າຍ ທ່ານຜູ້ຊົມ. ຈັກມື້ໃດຊິໄດ້ມາ ໜ້າຈະເປັນເດືອນໜ້າ ຄັນບໍ່ຊັ້ນກໍສົງການ. ປວດໄປຕາຍຫຍັງວະ. ອ້າວ ທ່ານຜູ້ຊົມ ໄດ້ເວລາອອກໄປຕັກນ້ຳແລ້ວ. ແປງຮ່າງໝົດແລ້ວເນາະ ສາວໆ. ແດດອ່ອນໆ ພໍດີງາມ. 5 ໂມງ 5 ໂມງຍັງ ແຕ່ວ່າແດດ. ອ້າວ ສາວຜູ້ໄທບ້ານວຽງພາໄປຫາບນ້ຳເດີທ່ານຜູ້ຊົມ. ໂອ້ ບັນຍາກາດກໍທົ່ງໄຮ່ທົ່ງນາ. ໂອ້ ບັນຍາກາດດີເນາະ ແດດອ່ອນໆ. ຫາບມື້ໜຶ່ງຈັກຫາບ ນ້ອງແຕນ? ຫາບດຽວ. ຫາບດຽວ. ຮ້ອນນະ. ຕອນເຊົ້າບໍ່ໄດ້ຫາບບໍ່ ຕອນເຊົ້າ? ບໍ່ ບາງທີກໍແບບໄປຕັກເອົາ ຢູ່ພຸ້ນ ເອົາໄຖໄປຕັກເອົາ. ຕັກຢູ່ໃສຫັ້ນນະ? ຢູ່ສ້າງເມືອງໄຂ່ ທາງພຸ້ນ. ໂອ້ ຍັງມີອີກສ້າງໜຶ່ງບໍ່? ແມ່ນ. ກະນ້ຳສ້າງແບບໃດນະ ແບບນີ້ ແບບຕັກເຮົານີ້ບໍ່? ບໍ່ ແບບນັ້ນນະ ຢູ່ທີ່ດິນແບບແມ່ນ ເປັນທີ່ດິນນັ້ນລະ ມັນເປັນໂກນໄມ້ນ້ອຍໆ ຕ່ຳໆ ຫັ້ນນະ. ແລ້ວເຂົາເອົາຮົ້ວອ້ອມເອົາ. ໄກບໍ່? ໄກເຕີບແຫຼະ. ເອົາລົດໄຖໄປເອົາບໍ່ຕອນນັ້ນ? ແມ່ນ. ນ້ອງບຸນທະວີເດ້ ໄປຫາບຄູ່ມື້ບໍ່? ເຊົ້າແລງບໍ່ ຫຼືວ່າຫາບແຕ່? ບໍ່ ແບບບາງເທື່ອກໍເຂົາເອົາໄຖໄປ ດີຄ່ອຍສູບມາຕັກຟັງນະ. ໂອ້ ບໍ່ຄ່ອຍມາຕັກເດ້ເພິ່ນວ່າ. ພຸ້ນນ້ຳສ້າງເຮົານະພຸ້ນ. ມື້ນີ້ບ່າວຈ້ອຍກໍຊິລອງກິນເບິ່ງທ່ານຜູ້ຊົມ. ເຢັນບໍ່? ເຢັນ. ຮອດແລ້ວ ນ້ຳສ້າງໂບຮານທ່ານຜູ້ຊົມ. ແນວໃດເກາະ? ຄິດວ່າໃຫຍ່ແພ້ ມັນໜັກ ຂ້ອຍຢ້ານບໍ່ແພ້. ນ້ຳສ້າງໂບຮານເດີ ລະວັງຄຸເຫ່ຍຊະໄດ໋. ນີ້ ໂອ້ຍ ດອກຜູ້ສາວພາມາຫາບນ້ຳທ່ານຜູ້ຊົມ. ອີຫຼ້າ ຫາຍໃຫ້ອ້າຍເດີຫຼ້າ ອ້າຍຊິລອງກິນເບິ່ງ. ໃຫ້ນ້ອງບຸນທະວີເປັນຄົນຕັກ. ລະວັງຫົດເຈົ້າຂອງຊະໄດ໋. ໂອ້ຍ ພຸດ ເອົາທີ່ຄື ຢ່າຟ້າວປິດ ອ້າຍຊິລອງກິນເບິ່ງກ່ອນ. ເອົາຝາມັນອອກກ່ອນລະ. ມັນເຢັນເນາະ. ກິນນ້ຳກໍປິ່ນຫຼັງໃສ່ເນາະ. ມາ ບາດນີ້ ໄດ້ແລ້ວເຈົ້ານະ ເຕັມແລ້ວ? ໄດ້ລະ ເຕັມລະ. ເອີ ພີ້ ປິ່ນຂ້າງມາພີ້ ແດດສ່ອງ ບໍ່ເຫັນຄົນງາມ. ຢ່າໄປຫຼົບເລີຍໄດ໋ ຢ່າໄປຫຼົບໄປຫຼີກເລີຍໄດ໋. ໂອ້ ວິວມຸມນີ້ງາມ ມຸມນີ້ສວຍ. ປາດ ໃສ່ເສື້ອຄູ່ອີກ. ອ່ານວ່າໃດເສື້ອນີ້ນະ? ທີມຫຍັງເກາະ? ອັນນີ້ສາຍເລ. ອັນນີ້ສາຍ ຫາ? ສາຍຫຍັງເກາະ? ສາຍຫຍັງເກາະ? ສາຍເລ. ສາຍເລ. ໂອ້ ຕາຍແລ້ວ ພາຫົວຈະຄຸຕົກເລີຍເນາະ. ໂອ້ຍ ອັນນີ້ ສສ ສະຫວັນເນາະ. ໂອ້ ພີ້ລະ ອ້າຍເບິ່ງຄົນພີ້ລະ ຜູ້ນີ້ສາຍເລ ຜູ້ນີ້ ໂອ້ ຕົວສະດຸ້ງ ມີສະດຸ້ງ. ເອົາເສື້ອທີມເດ້. ສາຍເລ ສາຍເລນີ້ພາສາຜູ້ໄທເດ້ເນາະ. ຄືພາສາລາວເພິ່ນສາຍຫຍັງເກາະ? ແປວ່າໃດສາຍລາວ? ພາສາລາວເດ້ສາຍ. ສສ ສະຫວັນ ຜູ້ນີ້ ອັນນີ້ຫຍັງເກາະ? ສສ ຫຍັງເກາະ? ສາຍເລ. ສສ ສາຍເລ. ຄັນພາສາລາວກໍວ່າສາຍເລຍເນາະ. ຖືກບໍ່ອ້າຍແປນີ້? ແຕ່ວ່າແປຜິດກໍບໍ່ຈັກ. ແຫຼະ ເຕັມສອງຫາບແລ້ວ. ໂອ້ ເຢັນຄັກທ່ານຜູ້ຊົມ. ນ້ຳສ້າງບູຮານ. ເບິ່ງໄດ້ໄມ້ອັນຂອງຂໍຟາດຫົວອ້າຍຊະໄດ໋. ຢ່າຊິເຮັດຈັ່ງຊັ້ນເດ້. ມານຳເທື່ອດຽວເທົ່ານັ້ນແຫຼະ. ນີ້ກໍຄືເຕັມໝົດແລ້ວບໍ່? ຍົກໄປຢຽບຫ້ອງນ້ຳພຸ້ນເນາະ ອັນນີ້ເນາະ. ນີ້ເຕັມໝົດແລ້ວທ່ານຜູ້ຊົມ. ນ້ອງໆເພິ່ນມາຕັກນ້ຳ. ອາກາດກໍບໍ່ໄດ້ຮ້ອນປານໃດ ພໍຢູ່ຢູ່ເນາະຫຼານເນາະ. ອັນນັ້ນເດ້ ສະເອົາໄປສັງຫາຍຊະ ຫາຍໃສ່ກະຕຸກ. ກະເຮົານີ້ວ່າຕັກໃສ່. ຫາຍນ້ຳ. ຄືວ່າຄົນຍັງບໍ່ທັນມາຕັກຫຼາຍບໍ່? ຄືບໍ່ເຫັນມີຄົນມາຕັກຫຼາຍ? ສ່ຳນີ້ບໍ່ເຂົາມານະ ຫຼືວ່າຄ່ຳກວ່ານີ້ ຫຼືວ່າເຂົາໄປເອົາໝ່ອງອື່ນ? ແມ່ນເຂົາໄປເອົາໝ່ອງອື່ນໝົດ. ອັນດຳດີກໍເຂົາໄມ່ມາຕັກຢູ່ນະ. ເຂົາເອົາໄຖໄປແກ່. ເອົາລົດໄຖໄປແກ່. ແບບມັນຂີ້ຄູ ແບບມັນມີຂີ້ເຫຍື້ອຫຼາຍ. ຂີ້ເຫຍື້ອຫຼາຍເພິ່ນວ່າ. ໂອ້ ນັ້ນນະ. ແບບນ້ຳມັນບໍ່ຄ່ອຍງາມ. ແນວໃດເກາະ? ນ້ຳມັນບໍ່ຄ່ອຍງາມ. ມັນຄົນຕັກຫຼາຍແລ້ວມັນຢາກເປັນຂີ້ລຸຍເນາະ. ແມ່ນບໍ່ນ້ອງບຸນທະວີ? ໂດຍ. ຜູ້ຈົບຜູ້ງາມແທ້. ພໍຢາກມາດຸໆຢູ່ບ້ານວຽງນີ້ເນາະ. ມີແຕ່ຜູ້ສາວງາມຫຼາຍເດ້ບ້ານວຽງທ່ານຜູ້ຊົມ. ພໍບໍ່ ຫຼືເອົາເຕັມຄັກເລີຍ? ເອົາເລີຍ. ຊິແພ້ບໍ່? ແພ້ນັ້ນແຫຼະ ມັນມາຕາມເອົາຕະຫຼອດ. ມັນເປັນບາງມື້ໄປຫາກັນມາ. ເຂົາເຈົ້າຊິນລະ ຕັກນ້ຳແບບນີ້ສະບາຍ. ດຶງຄໍ. ມີຢູ່ບໍ່ແບບຄຸຫຼຸດຄຸເຫ່ຍຢູ່ນີ້? ມີນະ. ມີເນາະ. ຫຼາຍຄົນ. ຫຼາຍຄົນເນາະ. ບາງທີກໍໂທລະສັບຕົກແລ້ວກໍ ໂອ້ ດູດນະ. ເອົາໂທລະສັບຕົກນີ້ດູດເລີຍ. ແມ່ນ. ໂອ້ຍ ກວ່າຊິດູດໃຫ້ມັນແລ້ວນີ້ງ່າຍ. ໂອ້ ມັນກໍຕາຍໝົດແລ້ວໂທລະສັບມັນກໍຢ້ານວ່າປະເລີຍ ບໍ່ປະເນາະ. ກໍເດືອດຮ້ອນຄົນອື່ນເດ້ນີ້ໄດ໋ ຄັນໂທລະສັບຕົກນີ້ກໍ. ຄືຜູ້ຫຼາຍ. ນ້ອງບຸນທະວີໄດ້ເຮັດໂທລະສັບຕົກ ຫຼືເຮັດຄຸຕົກ? ຄຸແຕ່ເທີນະ. ຕົກເນາະ. ໂດຍ ບໍ່ເຄີຍເອົາສັບຕົກ. ປິ່ນໜ້າໃສ່ກ້ອງດີກວ່າ. ຫັນຂ້າງໃສ່ຕະຫຼອດ. ຈະມັນຢ້ານ. ອ້າຍລະປິ່ນກ້ອງໃສ່ຈົນຕາລາຍແລ້ວ. ເຮົາເຕັມແລ້ວທ່ານຜູ້ຊົມ. ຈັກໜ້ອຍກໍເພິ່ນຊິໄດ້ຫາບໄປແລ້ວບາດນີ້. ເມືອໜຶ້ງເຂົ້າແລ້ວ ຄ່ຳແລ້ວ. ໜຶ້ງແລ້ວບໍ່ເຂົ້າຫຼືຍັງ? ບໍ່ຮອດເທີນ ເຂົາຍັງມາເຂົ້າ. ຫາ? ເຮັດໃດເກາະ? ຍັງບໍ່ມາເຂົ້າ ໝົດເທີນເສີ. ຍັງບໍ່ທັນໄດ້ມາເຂົ້າຊ້ຳ. ເຂົາບໍ່ມາ. ເຂົາບໍ່ມາ. ເຮັດໃດສະບາດນີ້? ກະ 5 ໂມງເຄິ່ງພຸ້ນລະ ຍັງໄດ້ມາ ຍັງໄດ້. ອຸ່ນເຂົ້າເຢັນບໍ່ ຫຼືວ່າ? ເຂົ້າເຢັນກັນໜ້ອຍໜຶ່ງ. ບຸນທະວີນີ້ແລ້ວ ຖືວ່າບໍ່ໄດ້ໜຶ້ງແລ້ວເຂົ້າ ຄ່ຳພຸ້ນລະຊິໄດ້ໜຶ້ງ. ນ້ອງແຕນເດ້ຊະ? ບໍ່ ນີ້ກໍໜຶ້ງ. ໂອເຄຊະ ສະແດງວ່າມາຢູ່ເຮືອນນ້ອງແຕນພີ້. ມາຊົມນ້ຳກັນ. ຫິ້ວຫຼາຍຄຸຢູ່ລາວກໍເນາະ. ໝົດບໍ່ສາມຄຸ ສອງຄຸເຄິ່ງ ສອງຄຸເຄິ່ງ ເນາະ. ແມ່ນ ກະຕິກນີ້ສອງຄຸເຄິ່ງ. ຮ້ອນບໍ່? ຮ້ອນ ຮ້ອນບໍ່ ຫຼືທຳມະດາ? ທຳມະດານະອ້າຍວ່າ. ເຢັນແຫຼະ ອາກາດມັນເຢັນແຫຼະ. ນີ້ກໍຄ່ຳແປັບດຽວນະ. ໂອ້ ຄຸນ ຫຼີກຢູ່ໄດ໋ນີ້ ຫຼີກ ຈະໄປຂໍຟາດຫົວຊະເນາະ. ເຮົາບໍ່ໄດ້ເຫັນເນາະ ເຮົາ ເດ້ ເຂົາກໍມາຕັກ. ແລ້ວ ແລ້ວ ລຸ້ນນີ້ນັ່ງ ຢັບ ໄປລະ. ໂອ້ ບັນຍາກາດບັດນີ້ຫາເບິ່ງໄດ້ຍາກແລ້ວທ່ານຜູ້ຊົມເນາະ ຫາບນ້ຳຜ່າທົ່ງນານີ້. ດີເດ້ມັນເຄີ ກໍບໍ່ເຄີປານໃດແລ້ວວ່າ ພຸ້ນກໍເປັນ 200-300 ແມັດພຸ້ນລະ ແຕ່ນ້ອງເພິ່ນວ່າເຄີເດ້ສ່ຳນີ້ເນາະ. ຜູ້ໃດຫາບນ້ຳບໍ່ເຫ່ຍແລ້ວ ຜູ້ນັ້ນໄດ້ຄະແນນເດີ. FC ທາງເມືອງໄທເພິ່ນວ່າ ຜູ້ໃດຫາບນ້ຳບໍ່ເຫ່ຍໄດ້ເປັນລູກໃພ້ເພິ່ນໄດ໋ ເພິ່ນວ່າ. ໂອ້ ເຮັດເຮແລ້ວບໍ່ໄດ້ເປັນແລ້ວ. ພຸ້ນ ສຽງງົວຮ້ອງ ແນ່ ປ່ຽນເບື້ອງ. ປະມານ 300 ແມັດພຸ້ນທ່ານຜູ້ຊົມເນາະ ຫາບຍ່າງເມືອເດີ ແນ່ ເຫ່ຍແລ້ວເດ້ ມັນເປັນພັກເນາະ ມັນເປັນພັກເປັນຄືນເດ້. ມີຢູ່ສອງບໍ່ໃນໝູ່ບ້ານນີ້ ບໍ່ນ້ຳກິນເນາະ ມັນມີສອງບໍ່ ພຸ້ນອີກ ແມ່ນບໍ່? ແມ່ນ ພຸ້ນຕົວນີ້ ໄກເດ້ເນາະ ບໍ່ໄກປານໃດ ແຕ່ຕົວນີ້ໄກກວ່າ. ໂອ້ ເພາະວ່ານ້ຳຕົວນັ້ນມັນງາມ ນ້ຳຕົວນັ້ນບໍ່ງາມເນາະ. ແມ່ນ ເລີຍບໍ່ນິຍົມ ຄົນບໍ່ນິຍົມກິນເນາະ. ແມ່ນ ຄົນບໍ່ກິນ ທາງເມືອງໄທແລ້ວກໍສ້າງຂົວ. ນ້ອງແຕນ ນ້ອງບຸນທະວີ ບ້ານວຽງໄຊ ເມືອງອາດສະພອນ ແຂວງສະຫວັນນະເຂດ ທ່ານຜູ້ຊົມ. ບອກພິກັດຂະໜາດນີ້ ຜູ້ບ່າວມາຮອດເຮືອນແລ້ວເນາະລະ. ເປັນແຖວຄັກເນາະ. ແຍກຄົນລະທາງບໍ່ບາດນີ້? ເອົາ ທາງພຸ້ນເປັນຈັ່ງຊີ້ ຕາມໄດ້ສອງທາງເຮົາກະ. ໂອ້ ລັດນີ້ເລີຍບໍ່? ບຸນທະວີ ລັດນີ້ເລີຍບໍ່? ຫາໜ້ອຍມາເຮືອນນ້ອງແຕນພີ້ເດີ. ເພິ່ນໄດ້ຢູ່ເຂີນະ. ຂຶ້ນທາງນີ້ໄດ້ບໍ່ລະ? ທາງນັ້ນມັນຊັນເດ້ເນາະ. ບໍ່ ອ້າຍເອົາສ່ຳນີ້ແຫຼະ. ຫາບນ້ຳມາແລ້ວກະເຮັດຫຍັງລະບາດນີ້? ໜຶ້ງເຂົ້າ ເຮັດແຕນ ປາດໂທ້ ຕອນຍ່າງໄປບໍ່ໄດ້ຮ້ອນປານໃດເນາະ? ແມ່ນ ມາຮອດແລ້ວກໍຮ້ອນ. ໃສ່ຖ່ານບໍ່ ຫຼືໃສ່ຟືນ? ໃສ່ອັນໄມ້ເອົາ ເພາະວ່າຖ່ານມັນໝົດ. ວ່າຊິຈູດກະ ເພາະເຮົານອນໜ້າຜູ້ດຽວ ລາວຢ້ານ. ໂອ້ ບັນຍາກາດອົບເອົ້າຄັກຂະໜາດ ທ່ານຜູ້ຊົມ. ນຍາມນາແຕ່ລະງາມເນາະຫຼະເນາະ ທາງຂຽວງາມອຸ້ມທຸ່ມເລີຍ. ບັນຍາກາດລາວພັດຢູ່ເຮືອນຕິດແຄມນານີ້ ໂອ້ ຄັກຂະໜາດ. ໜຶ້ງເຂົ້າໜຶ້ງນ້ຳນີ້ ໃນເຮືອນເຈົ້າບໍ່ໜຶ້ງ ຫຼືວ່າປົກກະຕິລະ? ມີແຕ່ຂ້ອຍ ຍາມເຊົ້າສະແມລຸກ. ບັດຍາມນານີ້ນອນບ້ານບໍ່ ຫຼືນອນນາ? ນອນນາ. ນອນນາເລີຍເນາະ. ແມ່ນ. ໂອ້ ສະແດງວ່າ ແມ່ຂ້ອຍບອກໃຫ້ມານອນເທີ້ງ ເຂົາລຽກຂ້ອຍອອກໄປນອນນຳກັນ. ຈະສ່ວນຫຼາຍແຕ່ຈະນອນນາເລີຍເນາະ. ແມ່ນ. ມັນທ່ຽວໄປທ່ຽວມາມັນບໍ່ໄດ້ວຽກເດ້. ສະແດງວ່າອ້າຍມາຍາມນານີ້ຍາກໆເລີຍເນາະ. ແມ່ນ. ຄັນບໍ່ໂທໃຫ້ມາຮັບຢູ່ບ້ານນີ້ອອກໄປນາ ຂີ່ລົດຈັກໄປຮອດບໍ່ນານະ? ຮອດ ຍ່າງໄປກໍຍັງຮອດ. ບໍ່ ສົມມຸດເອົາລົດຈັກໄປຫັ້ນນະ ຮອດເນາະ. ຮອດ. ຍາມຝົນນະໃດ? ຮອດຄືກັນ ເພາະວ່າມັນມີທາງລັດເດ້. ສະແດງຫາຢູ່ຫາກິນແຕ່ລະງ່າຍຍາມຝົນເນາະຫຼະເນາະ. ປູປາຄືຊິຫຼາຍເຂດຢູ່ນາ. ຍາມປີແລ້ວນີ້ເດ້ ນ້ຳຖ້ວມຈົນຮອດ ຂຶ້ນຮອດເທິງ. ໂອ້ ແຕ່ຍາມຝົນນີ້ເພື່ອຊິມາຮອດບ້ານນ້ອງນີ້ ໂອ້ ລຳບາກຂະໜາດໃດທ່ານຜູ້ຊົມ. ຄັນມາກໍເພື່ອຊິກັບຮອດເຮືອນຈັກຍາມໃດເນາະ. ຄັນແມ່ນບໍ່ມານອນຢູ່ເຮືອນນ້ອງເພິ່ນນີ້ ຊິມາຂໍນອນຢູ່ເຮືອນນ້ອງແຕນເພິ່ນນີ້ລະ. ແນມໜ້າບໍ່ຈ່ອຍ ມາ ເອົາ ມັນເພື່ອຊິໄປຮອດນາກັບມາມັນກໍຄ່ຳແລ້ວເດ້ທ່ານຜູ້ຊົມ ມືດ. ໜຶ້ງເຂົ້າເປົ່າໄຟສາວລາວ. ໜຶ້ງເຂົ້າ ຖືວ່າຄ້າງໝໍ້ເຂົ້າໄວ້ເນາະ. ແມ່ນ. ໜຶ້ງເຂົ້າເປົ່າໄຟແລ້ວເດີທ່ານຜູ້ຊົມເນາະ. ສ່ວນນ້ອງບຸນທະວີເພິ່ນນີ້ ເຂົາບໍ່ທັນມາເຂົ້າ. ລືມມາເຂົ້າບໍ່? ຍັງ ເຂົາບໍ່ໄດ້ມາເຂົ້າ ເມືອຮອດເຮືອນຊັ້ນ. ກະມາຄ່ຳຢູ່ແລ້ວເນາະ ໄອ້ມາແປັບດຽວກໍແລ້ວເຂົ້າໃໝ່ 15 ນາທີກໍໜຶ້ງໄດ້ແລ້ວ. ຄ່ຳແບບມັນນັນໄໝ. ມີຂີ້ຕົວະອ້າຍບໍ່ນີ້ເນາະ ຕາມເບິ່ງ ລີນັນໄໝ ບາງຫຶງ. ເອົ້າ ເຂົ້າເຮືອນອ້າຍນະແປັບດຽວໄດ໋ ມານະແປັບດຽວ 15 ນາທີກໍໜຶ້ງໄດ້ແລ້ວ. ເຂົ້າມັນນະ. ເຈົ້າຕົວະອ້າຍແລ້ວສະ ຟັງເວົ້ານີ້. ບໍ່ໄດ້ຕົວະ. ຕົວະບໍ່ໃຫ້ໄປຖ່າຍຢູ່ເຮືອນບໍ່? ບໍ່ແມ່ນ ນັນໄໝ. ຄ່ຳແລ້ວທ່ານຜູ້ຊົມເນາະ ປະມານ 5 ໂມງແລ້ວຕອນນີ້. ບ່າວຈ່ອຍກໍຈະໄດ້ເດີນທາງກັບເນາະ EP ສຸດທ້າຍເດ້ທ່ານຜູ້ຊົມເນາະ. ສຳລັບທຣິບນີ້ມາ ທຣິບນີ້ ງວດໜ້າພຸ້ນລະຈະໄດ້ມາຢ້ຽມມາຢາມນ້ອງເພິ່ນອີກເນາະ. ມີໂອກາດກໍຊິໄດ້ມາ ຄັນບໍ່ສົງການກໍຫຼັງສົງການ ປະມານນັ້ນແຫຼະ. ສົງການຊິວ່າງຢູ່ເຮືອນຢູ່ບໍ່? ມີແຕ່ໄປຫຼິ້ນແຫຼະເນາະ. ຢູ່ເຮືອນ ກິນຢູ່ເຮືອນ. ກິນຫຼິ້ນຢູ່ເຮືອນແຫຼະເນາະ. ແມ່ນ. ໄປສົງພະເນາະ. ຢູ່ບ້ານເຈົ້າກໍອັນນັ້ນຢູ່ບໍ່? ແຫ່ຫຍັງກໍເອີ້ນ ແຫ່ຕົ້ນດອກໄມ້ບໍ່? ຕົ້ນດອກໄມ້. ແມ່ນນັ້ນແຫຼະ. ແຫ່ກັນບໍ່? ແມ່ນ. ໄປເກັບດອກໄມ້ຫັ້ນນະ. ສົງພະທຳ. ແມ່ນບໍ່? ບໍ່ ສົງພະທຳກໍອັນໜຶ່ງອີກ ແຫ່ເກັບດອກໄມ້ກໍອັນໜຶ່ງອີກ. ສົງພະທຳນີ້ຄືແນວໃດ? ສົງພະທຳ. ສົງພະທຳກັບແປອັນ ບ່ອນທີ່ແບບມັນມີພະຫັ້ນນະ ແຕ່ດຽວນີ້ຊຸມເຂົາລັກພະໄປໝົດ. ຢູ່ໃນຖ້ຳບໍ່? ແມ່ນ. ເຂົາຍັງເຮັດຢູ່ບໍ່? ຍາມສົງ ເຮັດຢູ່. ໂອ້ ສາຍອ້າຍຢາກໄປຖ່າຍໄວ້ນັ້ນແຫຼະ. ແບບເຮົາພາກັນໄປສົງບໍ່? ແມ່ນ ແລ້ວກໍໄປພັດພະ. ອາຍະທານເພິ່ນຕິພາໄປນະ? ແມ່ນ. ໂອ້ ຄັກເລີຍ ຢາກໄປແບບນັ້ນແຫຼະ ຢາກໃຫ້ເຫັນວິຖີຊົນນະບົດຂອງເຮົານະ ວິຖີແບບດັ້ງເດີມ. ໄປເອົາມັນກໍລຳບາກແນ່. ຈັກຊິມີຫຼືບໍ່ເນາະແບບນັ້ນເນາະ. ຄັນມີກໍຊິມາຖ່າຍນ້ອງໆເພິ່ນອີກ ເພາະວ່າມີສົງການນີ້ ມີແຜນນັ້ນຊິຫຼິ້ນຢູ່ບ້ານ ຢູ່ເມືອງອາດສະພອນນີ້ນະ. ອາດຊິໄດ້ມື້ເທື່ອໄດ້ແລ່ນມາເກັບພາບຢູ່ນີ້ ປະມານນັ້ນແຫຼະ ຄິດໄວ້ນະ. ໂອເຄ ທ່ານຜູ້ຊົມເນາະ ຄ່ອຍຄ່ຳຍາມແລງແລ້ວ ລົບກວນນ້ອງເພິ່ນໝົດມື້ແລ້ວມື້ນີ້ ເຮົາກໍຊິໄດ້ຂໍຈົບຄລິບໄວ້ສ່ຳນີ້ ພົບກັນໃໝ່ໃນ EP ໜ້າ ຂໍຂອບຄຸນສຳລັບທຸກໆທ່ານເດີ ທີ່ເຂົ້າມາຮັບຊົມ ກົດໄລກົດແຊ ຂໍຂອບຄຸນທຸກທ່ານ ຂໍໃຫ້ໂຊກດີມີໄຊໝົດທຸກທ່ານເນາະ ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ ສະບາຍດີ. ສະບາຍດີ. ບາຍບາຍ ບາຍບາຍເພິ່ນນະ. ບາຍບາຍ. ສອງມື ສອງມືເລີຍ ສອງມືເລີຍ ເພາະວ່າຍັງດົນໄດ໋ ບາດນີ້ບໍ່ໄດ້ມາຫາເດ້.